ອັນນີ້ກໍ ຈາກນີ້ກໍເມືອ ຊິໄປແວະຕະຫຼາດກ່ອນບໍ່ຄຳເອີຍ? ໄປໃສ? ໄປອັນນັ້ນກ່ອນ ໄປພາລູກຊາຍເຂົ້າໂຮງໝໍກ່ອນ. ໂອ້ ເຂົ້າເລື້ອຍ ເຂົ້າເລື້ອຍ. ບໍ່ຈິດເພິ່ນມື້ກີ້ນີ້ຄືວ່າ ອັນເຂົ້າໂຮງໝໍອີກແລ້ວ. ບໍ່ຮູ້ວ່າຊິເທົ່າໃດເນາະ ຍັງບໍ່ຮູ້ ຍັງບໍ່ເຄີຍເຂົ້າໂຮງໝໍຈັກເທື່ອ. ຈຸດປະສົງເຈົ້າຊິເຂົ້າໄປເຮັດຫຍັງ? ອັນປ່ຽນເຄື່ອງໃນ. ໂອ້ ພີ່ນ້ອງເນາະ ເວົ້າຂໍໂທດນະ ພີ່ນ້ອງເອີຍເນາະ ປ່ຽນດິນ ປ່ຽນລີນ ປ່ຽນດິນ ພີ່ນ້ອງເອີຍ ເວົ້າຂໍໂທດນຳຫຼາຍໆນະ ພີ່ນ້ອງເນາະ. ປ່ຽນລີນກະຊິ ປານນັ້ນບໍ່ ເພິ່ນກະຊິຢູ່ໃນ ປ່ຽນດິນ ພີ່ນ້ອງເນາະ ເຊັກສະພາບພາຍໃນ ພີ່ນ້ອງເອີຍ. 200,000 ເວົ້າບໍ່ປານໃດເນາະ 200,000 ບໍ່ປານໃດ ພີ່ນ້ອງເອີຍ. ສະມາຫຼິ້ນໝົດ. ໂອເຄ ພີ່ນ້ອງເນາະ ມາຕໍ່ EP 2 ຈັ່ງໃດກໍຕິດຕາມເບິ່ງໄປນຳກັນເນາະ ພີ່ນ້ອງເນາະ. ປູນບໍ່ພໍເນາະ ເບິດນີ້ກໍຖືວ່າພັກທ່ຽງບໍ່? ພັກໜ້ອຍໜຶ່ງ ກໍໄດ້ຊິສົ່ງປູນແລ້ວກໍ ຮົ່ມໆກ່ອນ ແດດ. ແມ່ນ ມັນແດດ. ຄ່ຳໆກໍຈັ່ງມາຕິດ. ໃຫ້ມັນຮົ່ມກ່ອນ. ກໍໄປໃສ່ໃນຫ້ອງນ້ຳໄວ້ ໄປໃສ່ຫ້ອງນ້ຳ. ເກີນ 3 ມື້ 3 ມື້ 4 ມື້ຈ້ະ. ບໍ່ ມື້ອື່ນກໍເພິ່ນບໍ່ໄດ້ເຮັດວຽກຫຍັງ ກໍຄືແລ້ວ. ໂອ້ ມື້ອື່ນນີ້ຄັນມີວຽກນີ້ແລ້ວເນາະ. ກະໄວ້. ກະໄວ້ ພີ່ນ້ອງເອີຍເນາະ ທາງຊ່າງເພິ່ນ. ໃສ່ຍັງໄງວ່າກະຄືແລ້ວ ເນາະ. ປ້າ ຫຼໍ່ແທ້ນີ້ເນາະ. ໂດຍ ຮະ ໝູກຫຼໍ່ແທ້ນີ້. ເອີຍ ເຫງົາບໍ່? ບໍ່ເຫງົາບໍ່? ທາງບ່າວບໍ່ມາເຫງົາບໍ່? ຮະ ງຽບເຫງົາບໍ່? ໂດຍ ສະບາຍດີເດີ ມາ ສະບາຍດີປ້າລຸງເນາະ ສະບາຍດີ ສະບາຍດີ ນົບມືຂຶ້ນນຳ ນົບມືຂຶ້ນ ນົບມືຂຶ້ນ. ເອີ ເນາະ ພີ່ນ້ອງເອີຍ ເພິ່ນຍັງນ້ອຍ ຍັງບໍ່ຮູ້ຈັກຄວາມປານໃດ ຍັງປາກບໍ່ເປັນປານໃດ ວ່າຊັ້ນ. ແຕ່ວ່າຖ່າຍບັນຍາກາດ ແລ້ວກໍຊິເລາະໄປອັບເດດທາງວັດເພິ່ນ. ໄປອີກເລີຍເນາະ. ດຽວເລາະເບິ່ງລອບໆກ່ອນ. ເອົາເນາະ ນີ້ແຫຼະພີ່ນ້ອງເອີຍ ທາງບ່າວນາເອກກໍມາແຕ່ລະມື້ ກໍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ມາທາງຫຼັງບ້ານບາດນີ້ພີ່ນ້ອງເອີຍ. ໂອ້ ມີແຕ່ເຄື່ອງປູກເຄື່ອງຝັງເພິ່ນ ກໍຢາກຊິຮົກໆແດ່ ຈັ່ງໃດກໍຕິດຕາມເບິ່ງໄປນຳກັນເນາະ ວ່າບ້ານເຮືອນຊານສາວແຕ໋ວ ຫຼັງຈາກເຮັດເຮືອນຊານແລ້ວ ກະຊິມີຫຍັງໃຫ້ FC ໄດ້ເບິ່ງໄດ້ຊົມແດ່ເນາະ ພີ່ນ້ອງເອີຍ ກໍຕິດຕາມເບິ່ງນຳກັນພີ່ນ້ອງເອີຍ. ເຮືອນຊານແລ້ວ ກໍຄືໄປເດ້ພີ່ນ້ອງເອີຍເນາະ ທາສີແອວເຮືອນ ແລ້ວກໍເກັບຂອບມັນນີ້ ໂອ້ ຖືວ່າງາມເດ້ພີ່ນ້ອງເອີຍເນາະ. ຖ້າເຮັດແລ້ວນີ້ ຖ້າເກັບສີຂອບແລ້ວນີ້ ຖືວ່າງາມເດ້ ເຮືອນຊານສາວແຕ໋ວ. ທາງໃນນີ້ສີຂາວເຖື່ອນໆຢູ່ເນາະພີ່ນ້ອງເນາະ ຕັດດ້ວຍສີທະເລວ່າຊັ້ນ. ທາງສາວແຕ໋ວເພິ່ນເຮັດຫຍັງເດ້ ເພິ່ນມ້ຽນບ່ວງມ້ຽນເຄື່ອງເພິ່ນເນາະ ໄປຂຶ້ນເຮືອນໃໝ່ບໍ່ເນາະພີ່ນ້ອງເອີຍ. ຮ້ອນເນາະພີ່ນ້ອງເນາະ ມື້ນີ້ກໍໄດ້ ຖືວ່າແດດ. ແລ້ວ ວ່ານີ້ວ່າຊິໄປຈອດຢູ່ ໄປ ດຽວຈັກໜ້ອຍທາງບ່າວນາເອງກໍຊິພາ FC ເລາະໄປເບິ່ງລອບໆ ບັນຍາກາດຂອງວັດເນາະ ເນາະ ວ່າໄປດຳເນີນໄປຮອດໃສແລ້ວເນາະ ວ່າຍັງເຫຼືອເທົ່າໃດ ຍັງເຫຼືອຫຍັງແດ່ ພີ່ນ້ອງເອີຍ ກໍໄປເບິ່ງຕິດຕາມເບິ່ງໄປນຳກັນເນາະ ພີ່ນ້ອງເນາະ. ຈົບຈາກຫຼັງຄານີ້ແລ້ວ ເພິ່ນຊິມີເຮັດຫຍັງຕໍ່ນີ້ ກໍ່ເລີຍບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງໄປນຳກັນເນາະ. ຮ້ອນເນາະ ບໍ່ຄຳມື້ນີ້. ແມ່ນໆ ຮ້ອນອີ່ຫຼີພີ່ນ້ອງ. ປ້າດ ຄືວ່າຮ້ອນ ເລີຍ ປິດໝາກໄຟມາໃຫ້ກິນແດ່ນະ ຈັກໝາກໜຶ່ງ. ໂອ້ ເຈົ້າເນາະ ເປັນໃດ ມັນຮ້ອນໄດ້ຢາກນອນ. ໂອ້ ເນາະ ຄວາມນອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ລັກໝາກໄຟບ້ານສາວແຕ໋ວກ່ອນວ່າຊັ້ນ. ຍັງດິບຢູ່ພີ່ນ້ອງເອີຍເນາະ. ໄດ້ ຂ້ອຍເຫັນໝາກໂພຢູ່ອັນກົກໜຶ່ງ ອັນຈະຢາກຈະເມືອທາງບ້ານດົງຍາງ ແຕ່ບໍ່ຢາກແລ້ວບໍ່ເມືອ. ໃນມັນກຳລັງຊິເປັນສີຊົມພູນີ້ ເນາະ ຫວານໃນຕາພີ່ນ້ອງເນາະ. ແມ່ນເລີຍ ຄັບນີ້ກໍກິນແຈ່ວໄດ້ເນາະ. ນີ້ແຫຼະ ພີ່ນ້ອງເນາະ ຜູ້ມາກັບບ່າວຄຳສອງຄົນ ພີ່ນ້ອງ ມື້ນີ້ກໍໄດ້. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເນາະ. ໂອ້ ຮ້ອນນະບໍ່ຄຳມື້ນີ້. ແມ່ນແລ້ວ ຈັກໜ້ອຍເຮົາກໍພຸ້ນແລ້ວ ໄປເລາະເບິ່ງວັດກ່ອນ. ແມ່ນ ເລາະເບິ່ງວັດແລ້ວກໍ ຈົບຈາກວັດແລ້ວເຮົາກໍຊິອ້ອຍໜ້າ ແມ່ນ ກັບເນາະພີ່ນ້ອງເນາະ. ພຸ້ນແຫຼະ ເມືອບ້ານພຸ້ນແຫຼະພີ່ນ້ອງເອີຍເນາະ. ແມ່ນ ຮ້ອນຫຼາຍ ຮ້ອນ. ເອົາແລ້ວບໍ່ເຂົ້າ ເຈົ້າບໍ່ເຄີຍໄປສີເຂົ້າ? ເອົາແລ້ວ ເອົາ ເວົ້າຕັ້ງແຕ່ມື້ວານນີ້ຕິ. ຂ້ອຍສີເຂົ້າ ຂ້ອຍຂຶ້ນໄປຕັກເຂົ້າຕັ້ງແຕ່ 5 ໂມງເຊົ້າ. 5 ໂມງເຊົ້າ ແລ້ວກໍເປັນໄປສີ 7 ໂມງນີ້ກໍເລີຍມາເລີຍນະ ສັ່ງໃຫ້ເພິ່ນສີໃຫ້ກ່ອນ. ເຈົ້າຫາໄປສີມື້ເຊົ້ານີ້ບໍ່ນີ້? ແລ້ວແລ້ວ ແລ້ວເນາະ. ໄປຊະ ດຽວພາ FC ໄປເລາະເບິ່ງວັດກ່ອນເນາະ. ແມ່ນໆ ໄປໆ ໄປ ພີ່ນ້ອງເນາະ ໄປເບິ່ງນຳກັນເນາະ ວ່າຊິເປັນຈັ່ງໃດ. ດຽວທາງເຮົາເອງກໍຊິໄປອັບເດດພຸ້ນແຫຼະພີ່ນ້ອງເອີຍ. ຈົບຈາກຫຼັງຄາແລ້ວເພິ່ນຊິເຮັດຫຍັງຕໍ່ນີ້? ແມ່ນ ໄປເບິ່ງໄປຊົມນຳກັນເດ້ພີ່ນ້ອງເນາະ. ໄປ ຕອນນີ້ເຮົາກະຍັງຢູ່ເຮືອນຊານສາວແຕ໋ວຢູ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ແຕ່ລະມື້ກະມາອັບເດດຄືເກົ່າຄືເດີມພີ່ນ້ອງເອີຍ. ຍັງບໍ່ປະຍັງບໍ່ລືມດອກພີ່ນ້ອງເອີຍເນາະ. ບ້ານເຮືອນຊານສາວແຕ໋ວກໍໄດ້ ທາງບ່າວນາເອງກະມາຢ້ຽມມາຢາມຄືເກົ່າເນາະ. ບໍ່ໄດ້ມີຫຍັງມາຝາກມາຕ້ອນພີ່ນ້ອງເອີຍເນາະ ມີແຕ່ມາຍິນດີນຳທາງສາວແຕ໋ວເພິ່ນ ເຮືອນໃກ້ຊິແລ້ວແລ້ວວ່າຊັ້ນ. ຈັ່ງໃດກໍເປັນກຳລັງໃຈໃຫ້ທາງບ່າວນາແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວນາເອງກະມາມື້ນີ້ກະມາອັບເດດວັດ ແລ້ວກໍບ້ານສາວແຕ໋ວໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ໄປພີ່ນ້ອງເນາະ ໄປເບິ່ງທາງເບື້ອງທາງຫຼັງເລີຍພີ່ນ້ອງເນາະ ວ່າເປັນຈັ່ງໃດ. ພີ່ນ້ອງເອີຍເນາະ ນີ້ເດ້ ກະຖືວ່າຍັງບໍ່ຫຼາຍເນາະພີ່ນ້ອງເນາະ. ມຸງມື້ນີ້ກະຖືວ່າຢາກແລ້ວແລ້ວບໍ່ຄຳເອີຍ ເພິ່ນມຸງມື້ນີ້ ຖ້າມຸງອີກມື້ນີ້ຖືວ່າແລ້ວແລ້ວນີ້ບໍ່. ເປັນໄດ ໃຊ້ຈະຂຶ້ນບໍ່? ເຢັນກ່ອນ ລະວັງໂຕະເດັກສຽບເດ້ເນາະ. ຍັງບໍ່ຫຼາຍ ມື້ນີ້ຖືວ່າເຊັນມາຈາກໄຫນເນາະ. ໂອ້ ມື້ນີ້ເຢັນ ຈ້ຳຕາໄປຈັກ ຕາຍ ຕົວຊ່າງກໍຍັງມາບໍ່ຄົບເນາະ. ຊິເບິ່ງພີ່ນ້ອງເນາະ ມີແຕ່ງານດອງວ່າຊັ້ນ ໄປວຽກໄປງານ ຜູ້ໃດກໍໄດ້. ງານຫຼາຍເດ້ພີ່ນ້ອງເອີຍເນາະ ຊ່ວງນີ້ງານດອງ ເຂົາເຈົ້າແຕ່ງງານ ງານດີນຳແດ່ ງານບໍ່ດີນຳແດ່. ງານບຸນງານດີບໍ່? ເອີ ມີເບິດພີ່ນ້ອງເອີຍ ເສຍເນາະ. ເພິ່ນວ່າມຸງແບບຜ່ານໆເນາະ. ເອີ ຄືວັດຄືວາແຫຼະເນາະ ຄັນມຸງນະພີ່ນ້ອງເອີຍ. ນີ້ແຫຼະ ນີ້ກໍເປັນຫຼັງຄານີ້ນະ ຊິເປັນງົບທາງບ່າວຕຽງເນາະ ເປັນທາງຜູ້ໃຫຍ່ທາງບ່າວຕຽງ ທາງອ້າຍຕຽງເພິ່ນ. ເລື່ອງວັດນີ້ເຫັນຊິໃສ່ອັນຫຍັງ ຍອດເສົາຟ້າຢູ່ເດ້ເນາະ. ແມ່ນໆ ໃສ່ເດ້ເນາະ ອັນນີ້ບໍ່? ເອີ ແມ່ນດອກ ມັນໂບດເພິ່ນບໍ່ໃສ່ດອກພີ່ນ້ອງເນາະ. ບໍ່ແມ່ນບໍ່? ນີ້ຍັງເປັນຫົວແຈກຢູ່ ເພິ່ນບໍ່ໃສ່ດອກຫົວແຈກ. ອັນແບບໃດຊັ້ນ ເພິ່ນເອີ້ນຫຍັງ? ສິມໂບດ. ສິມໂບດ. ເອີ ເອີ ແຕ່ເປັນພວກສິມເພິ່ນໃສ່ຢູ່ພີ່ນ້ອງເນາະ ເປັນໂບດ. ແມ່ນບໍ່? ເຮົາກໍເລີ່ມຫິວເຂົ້າແລ້ວ ກໍພຸ້ນ ຂີ່ລົດເຂົ້າໃນບ້ານພຸ້ນແຫຼະ ສຽງຕູ້ບຶ້ມ. ແມ່ນບໍ່? ສຽງຕູ້ບຶ້ມໆຢູ່ຕິ ເຂົ້າໄປ ນັ່ງ ເຂົ້າໄປນັ່ງ ແຂກບໍ່ໄດ້ອະນຸຍາດບໍ່? ແຂກບໍ່ໄດ້ຮັບເຊີນ. ເຂົ້າໄປນັ່ງເປັນແຂກບໍ່ໄດ້ຮັບເຊີນຕິ. ເອົາຈັກໜ້ອຍກ່ອນຊັ້ນ. ແມ່ນ ວ່າກັນໄປເນາະ. ໄດ້ຍິນສຽງຕູ້ກໍວ່າກັນໄປແຫຼະ. ມັນເລີ່ມແດດ ເພິ່ນກໍພັກຜ່ອນເດ້ບັດນີ້. ເພິ່ນນະຊິເຮັດທາງນີ້ຈັກເນາະ. ທາງນີ້ຊິເປັນທາງໃດ? ໜ້າຊິເປັນອັນນັ້ນບໍ່? ທາງ ຫິ້ງພະ ບົນຫົວພະບໍ່? ບົນທາງພະບໍ່? ພະນັ່ງບໍ່ທັນ? ໂອ້ ສຳລັບຂ້ອຍຄິດວ່າຊິແມ່ນແນວນັ້ນ. ເພິ່ນຄືປິ່ນໜ້າທາງນີ້ເນາະ ມັນຄືປິ່ນໜ້າອອກພຸ້ນເນາະ. ອອກທາງ ຄືບ້ານເຮົາຫັ້ນນະ ໜ້າຊິປິ່ນໜ້າອອກທາງພະ ບ້ານເຮົາກໍຢູ່ທາງນີ້ຄືກັນເດ້. ຮະ? ບໍ່ໄດ້ ພະພຸດທະຮູບຢູ່ທາງນັ້ນ. ແມ່ນຢູ່ເນາະ. ໂອເຄເນາະ. ທາງນີ້ເນາະ. ແມ່ນໆ ປິ່ນມາພີ້. ແມ່ນ ປິ່ນມາໃສ່. ເອີ ແມ່ນວ່າແຕ່ລະບ້ານ ບໍ່ຄືກັນບໍ່? ຟັງເບິ່ງໄປເນາະ ເບິ່ງໄປເນາະ. ເບິ່ງໄປກ່ອນ. ເອີ ວ່າເພິ່ນຊິໃສ່ຕັ້ງ ເອົາພະພຸດທະຮູບຕັ້ງທາງໃດ ພີ່ນ້ອງເອີຍເນາະ. ຕອນນີ້ຄືຍັງບໍ່ເຫັນມີຈັກອົງເນາະ ພະພຸດທະຮູບ ພີ່ນ້ອງເອີຍ. ເດ້ ອັນນ່າຊິຢູ່ເທິງ ພຸ້ນແຫຼະ ກຸຕິເພິ່ນພຸ້ນແຫຼະ. ນີ້ເນາະ ຍັງຢູ່ເນາະ ທາງມານາບໍ່ເຫັນເດ້ພີ່ນ້ອງເນາະ. ເອົາ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ຄລິບນີ້ກໍວ່າກັນໄປພີ່ນ້ອງເອີຍ ລືມພີ່ນ້ອງເອີຍ ກໍຂໍໂທດຂໍອະໄພຫຼາຍໆ. ແມ່ນ. ໂອ້ ທາງກໍຝາກແດ່ເດີພີ່ນ້ອງເອີຍເນາະ. ໂອ້ ທາງຊ່າງເພິ່ນກິນສົມໄວ້ ຢາກໄດ້ທາງມານາກໍບໍ່ຄຳກໍໄດ້. ໄປໄໝ? ໄປຈັບກ້ອງເລີຍ. ອໍ ພຸ້ນແຫຼະ ມາກິນຢູ່ເຮືອນເຈົ້າພຸ້ນແຫຼະເນາະ. ຄືເຫັນນ້ອງມ່ວງຢູ່ພີ່ນ້ອງເອີຍ. ອັນນີ້ກະ ເຈົ້ານີ້ກະເມືອຊິໄປແວະຕະຫຼາດກ່ອນບໍ່ຄຳເອີຍ? ໄປໃສ? ໄປອັນນັ້ນກ່ອນ ໄປພາລູກຊາຍເຂົ້າໂຮງໝໍກ່ອນ. ໂອ້ ເຂົ້າເລື້ອຍ ເຂົ້າເລື້ອຍ. ບໍ່ຈິດເພິ່ນກໍກິນຄືວ່າ ອັນເຂົ້າໂຮງໝໍອີກແຫຼະ. ບໍ່ຮູ້ວ່າຊິເທົ່າໃດເນາະ ຍັງບໍ່ຮູ້ ຍັງບໍ່ເຄີຍເຂົ້າໂຮງໝໍຈັກເທື່ອ. ຈຸດປະສົງເຈົ້າຊິເຂົ້າໄປເຮັດຫຍັງ? ອັນປ່ຽນເຄື່ອງໃນ. ໂອ້ ພີ່ນ້ອງເນາະ ຂໍໂທດນະພີ່ນ້ອງເອີຍເນາະ. ປ່ຽນດິນ ປ່ຽນລີນ. ເອີ ປ່ຽນດິນພີ່ນ້ອງເອີຍ. ເວົ້າຂໍໂທດນຳຫຼາຍໆນະພີ່ນ້ອງເນາະ. ປ່ຽນລີນກະຊິປານນັ້ນບໍ່ ເພິ່ນກະຊິຢູ່ໃນ ປ່ຽນດິນພີ່ນ້ອງເນາະ ເຊັກສະພາບພາຍໃນພີ່ນ້ອງເອີຍ. 200,000 ບໍ່ ບໍ່ປານໃດເນາະ 200,000 ບໍ່ປານໃດພີ່ນ້ອງເອີຍ. ເອົາ ອາດຈະຝືດເດີບໍ່ ພຸ້ນແຫຼະພີ່ນ້ອງເນາະ ພຸ້ນຊິພາເພິ່ນເຂົ້າໂຮງໝໍກ່ອນມື້ນີ້ເນາະ. ພຸ້ນແຫຼະ ເຂົ້າຕະຫຼາດເຊໂນພຸ້ນແຫຼະ ບ່ອນທີ່ມີປີ້ງໄກ່ໃຫຍ່ພຸ້ນແຫຼະ. ໄປນັ່ງໂອ້ລົມກັນກ່ອນວ່າຊັ້ນ. ແມ່ນ ເວລາເຮົາກໍຍັງ ແມ່ນ ນີ້ກໍຈັກຊິເປັນຈັ່ງໃດ ແຕ່ FC ເພິ່ນກໍຄອມເມັນເຂົ້າມາວ່າຊັ້ນ. ແມ່ນ ໆ ຊິລົງແລ້ວ ເຮັດນ້ຳຝົນມັນກໍຊິແລ້ວແຫຼະເນາະ. ເອີ ແມ່ນ ແລ້ວແລ້ວ ຈົບຮຽບຮ້ອຍ ຂຶ້ນເຮືອນໃໝ່ງາມຮຽບຮ້ອຍ. ເມື່ອໄປຖາມເບິ່ງເລກແລ້ວເນາະ ລາວຝັນດີບໍ່? ໂອ້ ຝັນໄປແລ້ວ ລາວນອນແຈບຄັກ. ເອີ ເຮືອນໃໝ່ວ່າຕິ ເຮືອນໃໝ່. ເອົາ ພີ່ນ້ອງເອີຍເນາະ. ເອົ້າເນາະ ບໍ່ຄຳນະ. ແມ່ນ. ໂອ້ ເດັກນ້ອຍກໍພີ່ນ້ອງເອີຍ ຕ່ອຍ ໃນວັດໃນວາກໍບໍ່ເວັ້ນພີ່ນ້ອງເອີຍເນາະ. ສຽງຕູ້ບຶ້ມໆຢູ່ເນາະ. ໂອ້ ແທ້ນີ້ບໍ່ຄຳ ມັນຕາມ່ວນແທ້ນີ້ບໍ່. ອີກຈັກໜ້ອຍເບິດເດືອນນີ້ກໍແມ່ນ ສົງການບໍ່? ສົງການພີ່ນ້ອງເອີຍເນາະ. ປ້າດ ຕົວໄວເນາະ. ວິດສົງການກໍດຳນາແລ້ວບັດນີ້ພີ່ນ້ອງເອີຍ. ວິດສົງການກໍດຳນາຕໍ່ ດຳໄຮ່ດຳນາແລ້ວບາດນີ້ ລົງໄຮ່ລົງນາແລ້ວບາດນີ້ ຝົນກໍຕົກ ຝົນກໍດິນແລ້ວພີ່ນ້ອງເອີຍເນາະ. ໄປວຽກກໍຍາກແລ້ວບາດນີ້ພີ່ນ້ອງເອີຍ. ຕະພຶດຕະພືຕິ. ແມ່ນ. ໂອ້ ຈັກແນວໃດແລ້ວ ຈັກຊິໄດ້ໄປຫຼືບໍ່ເນາະ ດຳໄຮ່ດຳນາລົງມານີ້ ພີ່ນ້ອງເອີຍ ກໍຕິດຕາມເບິ່ງໄປນຳກັນ. ຖ້າບໍ່ໄດ້ໄປກໍຂໍໂທດຂໍອະໄພນຳຫຼາຍໆເນາະ ເພາະວ່າຕ້ອງດຳໄຮ່ດຳນາພີ່ນ້ອງເອີຍ. ຍາດເວລາໄປ ເອົາຫຼາຍພີ່ນ້ອງເນາະ. ສຳລັບ FC ເພິ່ນວ່າໄຮ້ສາລະຈິງໆ ຄລິບນີ້ເລີຍຫັ້ນ. ຖ່າຍຫຍັງຕິ? ຖ່າຍຫຍັງວ່າຈະ ເອົາຈັ່ງໃດກະໃຫ້ພາບມັນບັນຍາຍພີ່ນ້ອງເນາະ. ບັນຍາຍບໍ່? ແມ່ນ ຊິວ່າຈັ່ງໃດກະວ່າພີ່ນ້ອງເອີຍ. ມື້ນີ້ບໍ່ຄຳກັບບໍ່ນາມາກະນີ້ແຫຼະ ແຕ່ລະມື້. ໂອເຄພີ່ນ້ອງເນາະ. ແມ່ນ ແຕ່ຈະເວລາຈະ ຄືຊິມາພໍສົມຄວນແຫຼະເນາະ. ຈັ່ງໃດກະຝາກເຂົ້າມາເປັນກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນແຫຼະ ມື້ນີ້ກໍຄືຊິເສັດແລ້ວລະ ວັດນີ້ເນາະ. ວັດວາອາຮາມ ສຳເລັດເດ້. ຄືມຸງຫຼັງຄາແລ້ວ ກະຕິດຕາມເບິ່ງໄປນຳກັນພີ່ນ້ອງເອີຍເນາະ ວ່າເພິ່ນຊິມີຫຍັງຄືບໜ້າຕໍ່ແດ່. ຈັ່ງໃດກະຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ຫຼາຍໆ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມເນາະພີ່ນ້ອງເນາະ. ທາງວານາເອງກະມາອັບເດດວັດ ແລ້ວກະບ້ານເຮືອນຊານສາວແຕວແດ່ພີ່ນ້ອງເອີຍ. ຄລິບນີ້ເນາະພີ່ນ້ອງ ຖ້າຜິດພາດປະການໃດ ທາງວານາເອງກໍຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ. ຊິໄຮ້ສາລະກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງ ໂດຍ.